ເອົາ ໄປ ພຸ້ນລະ ເອົາລົງໄປພຸ້ນກ່ອນ ພຸ້ນ ລົງໄປພຸ້ນລະ. ອັນນີ້ເອົາໃນພຸ້ນລະ. ເອົາເຕັງລຽງໄວ້ເລີຍ ຢ່າມັນລົ້ມເດີ. ເດັກນ້ອຍຊິບໍ່ນັ່ງແຕກບໍ່? ບໍ່ໃຫ້ນັ່ງແລ້ວ ນັ່ງມັນກໍແຕກ. ໂອ້ ແຕກເດ້ນີ້ ເບິ່ງເດ້ນີ້. ມີແຕ່ກະຊັບຕອນນັ້ນແຫຼະ ຢ່າຫ້າມໃຫ້ຄົນມານັ່ງເນາະ ດຽວມັນຊິແຕກ ມັນຊິຜຸພັງ. ພີ່ນ້ອງເນາະ ຕົກມາຊ່ວງຍາມຄ່ຳຍາມແລງ ມາອັບເດດນຳກັນ ຍາມເຊົ້າ ແລ້ວກະຍາມແລງ. ເອົາ ກໍຖືວ່າມີຄວາມຄືບໜ້າ ໜ້າຈະເດີນຂ່າວເນາະ ເດີນຂ່າວນີ້ຕໍ່ໂຊນເຮືອນໃຫຍ່ນີ້ແລ້ວຮຽບຮ້ອຍແລ້ວພີ່ນ້ອງເອີຍ. ແລ້ວນະ ຕໍ່ມາໜ້າຈະແມ່ນກຳລັງປັ່ນ ກຳລັງຈະເດີນຂ່າວຕໍ່ຄອນອອກມາເນາະພີ່ນ້ອງເນາະ. ເອົາ ທາງຄອບຄົວນີ້ກໍຜູ້ພີ່ນ້ອງເອີຍ ໂອ້ ຄືຢູ່ແບບນີ້ເນາະ ເກັບມ້ຽນເສດໄມ້ກະດິກກິກກອກທີ່ທາງນາຍຊ່າງເພິ່ນຕັດອອກມາ ລຽບລຽງໄວ້ເນາະ ເພື່ອໃຫ້ມັນສະອາດສະອ້ານ ແລ້ວກະເຮົາເວລາເດີນຍ່າງ ມັນກະຊິສະດວກສະບາຍ ມັນຈັ່ງບໍ່ຮົກບໍ່ເຮື້ອນະພີ່ນ້ອງເນາະ. ເອົາເນາະ ໃກ້ຊິໄດ້ເຮືອນໃໝ່ແລ້ວ ອົດເອົາເນາະ. ພາກັນຮັກສາເກັບເອົາ ທຳຄວາມສະອາດ. ເອົາ ພີ່ນ້ອງເອີຍເນາະ ມາພົບມາເຈີກັນຄືເກົ່າຄືເດີມເນາະພີ່ນ້ອງເດີເນາະ. ຊ່ວງຈະຄ່ອຍຄ່ຳເບິ່ງແລງແລ້ວລະພີ່ນ້ອງເນາະ ມື້ນີ້ກະເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ມາພົບມາເຈີກັນອີກຄືເກົ່າຄືເດີມເນາະ. ເພີ່ມເຕີມແດ່ກະໂຕນີ້ແຫຼະພີ່ນ້ອງເອີຍ ຊື້ອັນນ່າ ບານປະຕູມາ ບານປະຕູ ບານປະຕູ ເພາະວ່າມື້ເຊົ້ານີ້ເຮົາຊື້ວົງກົບເນາະ ຖືວ່າມາຄົບນະ ຮອບແລງ ແລ້ວບໍ່ຊຽງຊື້ບານປະຕູມາ ແລ້ວກະພ້ອມທັງຫຍັງກໍພີ່ນ້ອງ ແຜ່ນລຽບເນາະ ແຜ່ນລຽບ ດຽວຊິແນະນຳບອກທາງພໍ່ຊ່າງເພິ່ນອີກເທື່ອໜຶ່ງ. ອັນນັ້ນລະ ມາພີ່ລູກເຈົ້າ. ເອົາ ໂອ້ ເນາະ ໂອ້ ເອົາ ສະບາຍດີກ່ອນ. ສະບາຍດີ. ໂອ້ ເນາະ ພາກັນເກັບຫັ້ນແຫຼະເນາະ ເກັບເສດມັນເນາະ ໂຕໃດນ້ອຍໆກໍເອົາໄວ້ຈຸພື້ນຈຸໄຟ ໂຕໃຫຍ່ກໍເກັບໄວ້ ຈັ່ງເທື່ອໄລ່ເຮັດໂຕະເຮັດຕັ່ງ ແລ້ວກໍເທື່ອໄລ່ຕໍ່ເສີມເນາະ. ໂດຍ. ອ່ະ ເບິ່ງເດີນະ ບ່າວ ອັນນີ້ມັນນີ້ກ່ອນ. ໂອ້ຍ ອ່ະ ເບິ່ງເດີ ໜຶ້ງແລ້ວບໍ່ເຂົ້າມື້ນີ້? ຍັງ. ຕອນແລງຍັງບໍ່ທັນໄດ້ໜຶ້ງບໍ່? ໂດຍ. ເອົ້າ ຫຼືວ່າກິນເຂົ້າເຢັນຊ້ຳບໍ່? ກິນແລ້ວ. ຮະ? ກິນເຂົ້າເຢັນຊ້ຳບໍ່ ຫຼືວ່າບໍ່ໄດ້ໜຶ້ງ ບໍ່ໄດ້ອຸ່ນ? ໜຶ້ງແຕ່ຕອນເຊົ້າແລ້ວ ແລ້ວເລີຍບໍ່? ໜຶ້ງອີກ. ໜຶ້ງອີກຢູ່. ໂດຍ. ແຕ່ວ່າຍັງບໍ່ທັນໄດ້ໜຶ້ງເນາະ. ໂດຍ. ອ່ະ ເບິ່ງນະບ່າວ ກັບກ້ອງກ່ອນ. ເອົາເນາະ ໂອ້ຍ ຄັກແລ້ວນີ້ພີ່ນ້ອງເນາະ. ຈັກໜ້ອຍຊິຍ່າງຂຶ້ນໄປເບິ່ງກ່ອນ ຈັກເລັກຈັກນ້ອຍເນາະ. ເອົາ ມາພີ້ກ່ອນກໍໄດ້. ເອົາ ດຽວຈັບນີ້ໃຫ້ອັນໂອຊຽງແດ່. ຈັບດີໆໂລດ ດຽວມັນຊິຕົກ. ຈັບແລ້ວຍ່າງໄປນຳນະບ່າວ. ໄປ ມາພີ້ເຈົ້າ. ໂອ້ ພີ່ນ້ອງເອີຍເນາະ ພໍດີຊັອດໜ້ອຍໜຶ່ງກີ້ນີ້ ຂຶ້ນມານູນໂລດ ເພາະວ່າບານໂຕນີ້ນະ ບໍ່ໄດ້ມີແນວເຕັງ ມັນໄຫຼຕົກມາຕ່ຳໆ ປະມານສີ່ຫ້າໃບ. ດີແຕ່ວ່າບໍ່ມີເດັກນ້ອຍແລ່ນນຳລົດຊັ້ນນະ ໂອ້ຍ ພໍແຮງເນາະ. ນີ້ລະ ເປັນບານປະຕູ 50 ຄູນແມັດ ມາໃສ່ນຳກັນ. ອ່ະ ດຽວເອົານີ້ໄວ້ນີ້ກ່ອນ. ອ່ະ ດຽວໄປເອີ້ນອ້າຍເຈົ້າມາຢູ່ລະ ໄປເອີ້ນອ້າຍເຈົ້າມາ ໄປ ມາເອົາອັນໂຕນີ້ລົງກ່ອນ ໄປລູກໄປ. ອັນນັ້ນບໍ່ ເຮັດຫຍັງຕົກ? ໂຕ ຕົວນີ້ເລີ່ມມາຊ່ອຍກໍເດີ ຊ່າງເຮົາເດີ ຄົນໜຶ່ງກໍໄດ້. ເພາະວ່າຕົວນີ້ນີ້ ໂອ້ ແຕກນີ້ຮຽບຮ້ອຍເດ້ນີ້. ມາພີ້ກ່ອນ ຮຽບຮ້ອຍເດ້ນີ້. ດຽວເອົາຕົວນີ້ລົງກ່ອນກໍໄດ້ ເອົາບາດລົງກ່ອນກໍໄດ້ພໍ່. ມາ ມາລະ ດຽວພໍ່ເດີ ຍົກເລີຍຕົວນີ້ເດີ ຍົກຂຶ້ນເດີ ຍົກຂຶ້ນ. ເອົາ ໄປພຸ້ນລະ ເອົາລົງໄປພຸ້ນກ່ອນ ພຸ້ນໄປ ລົງໄປພຸ້ນລະ. ອັນນີ້ເອົາໄວ້ລຸ່ມຫັ້ນບໍ່ ຫຼືວ່າໄວ້ອັນນີ້? ໄປ ຈົມລົງໄປພຸ້ນລະ. ເອົາໄວ້ໝ່ອງເດັກນ້ອຍ ເອົາໄມ້ພື້ນພຸ້ນໄວ້ຍັງ ເພາະດຽວເດັກນ້ອຍຊິມາຢຽບ. ຮະ? ດຽວຈັກໜ້ອຍຈັ່ງຂົນເຂົາບໍ່? ຮະ? ໄວ້ນອກນີ້ກ່ອນ. ອໍ ຊິຕັດຕົວນັ້ນກ່ອນຊັ້ນບໍ່? ແລ້ວຈັ່ງເອົາເຂົ້າໄປລ້ຽງໃນເນາະ. ແມ່ນ. ຕົວນັ້ນເລີຍຊະ ຈັກໜ້ອຍບໍ່? ເອົາ ຕັດຕົວນີ້ກ່ອນຊະເນາະ. ຈົມໄປພຸ້ນໄປຫຍັງຊະ? ພຸ້ນລະ ເອີ້ນເອົານ້ອງນາມາກໍໄດ້ ໄປ ຈົມໄປພຸ້ນເລີຍກໍໄດ້ ອັນນີ້ນະ ຊ່ອຍກັນໄປ ເພາະວ່າຕົວນີ້ຢ້ານມັນເສຍໄດ໋. ຮຽບຮ້ອຍແລ້ວເນາະ. ໄປ ຈົມໄປພຸ້ນກໍໄດ້ ຝາກໄວ້ເຮືອນເອື້ອຍພຸ້ນກໍໄດ້. ຝາກໄວ້ເຮືອນລຸງເຈົ້າຫະ. ຢ້ານແຕ່ໝູ່ຢືມມາໄປຫັ້ນແຫຼະ. ໃຊ້ອັນລາລາໄປໃຊ້ ມາ ໄປ ພຸ້ນລະ ເອົາໄປລ້ຽງໄວ້ພຸ້ນລະ. ໄປເອື້ອຍ ໄປພຸ້ນລະ ຕາມໄປນຳລູກເຈົ້າພຸ້ນ. ພຸ້ນ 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 ໄປນຳເອື້ອຍເຈົ້າ ນຳ. ໂອ້ຍ ເມື່ອຍເດ້. ເບິ່ງເດີຫຼ້າເດີ ຈົມບໍ່ໄດ້ກໍບໍ່ຈົມໄດ໋. ເອົາ ດຽວມາຫາໝ່ອງໄວ້ກ່ອນ ເປັນໝ່ອງໄວ້ຫັ້ນ ດຽວເສຍນີ້ ໂອ້ຍ ງານເຂົ້າອີກເດ້ນີ້. ໄປຍັງນີ້ຫຼາຍບາດຢູ່ເດ້. ຈັ່ງວ່າລະ ຕັ້ງເທື່ອພໍ່ເພິ່ນເອົາໄມ້ໄປກົບໄດ້ຊະ ມັນຊິໄດ້ຮື້ໃໝ່. ເອົາໄວ້ໃນພຸ້ນບໍ່? ວ່າດຽວນີ້ຢ້ານມັນ ຢ້ານໄດ້ຮື້ໃໝ່ອີກນະ ເພາະພໍ່ເພິ່ນຊິເອົາໄມ້ຕົວນີ້ກົບ. ເອົາ ເຂົ້າໄວ້ໃນພຸ້ນລະ. ເອົາເຕັງລ້ຽງໄວ້ເລີຍ ຢ່າມັນລົ້ມເດີ. ເອົາຄ່ອຍໆຫັ້ນແຫຼະ ເບິ່ງເອົາໄດ໋ ດູແລໄດ໋ ຂອງຊຸມເຈົ້າໄດ໋ນີ້ເດີ. ທ່ຽວມາຈອບເບິ່ງໄດ໋ເລື້ອຍເດີ. ຈັກໜ້ອຍວ່າຕື່ນມາແລ້ວບໍ່ເຫັນ ຫ້ວຍ ຂ້ອຍບໍ່ໄດ້ຊື້ມາໃຫ້ເດ້ ດູແລເອງເດ້ ບາດນີ້ມາມອບໃຫ້ເດ້. ເອົາ ນັ້ນແຫຼະ ໂອເຄ ເອົາຕົວນ້ອຍນີ້ນຳນ້ອງເຈົ້ານີ້ລະ ເອົາເຕັງເທິງໂລດບາດນີ້. ເບິ່ງເດີ ຫົວເດີ ດຶງອອກມາກ່ອນ ຕົວນ້ອຍນະ ດຶງອອກມາແລ້ວໃສ່ເທິງພີ້ ເຕັງຢູ່ນີ້ ໄດ້ບໍ່? ຊັ້ນກໍເອົານອນນີ້ກໍໄດ້ນະ ນີ້ ເອົານອນນີ້ກໍໄດ້. ເອົານອນອຽງນີ້ກໍໄດ້ຫຼາຍ ເອົານອນພັບອຽງໄປຊິກໍໄດ້. ນີ້ໆ ເອົາລົງນີ້ໂລດ ຕົວນີ້ນະ. ມາລະ ອັນນີ້ເຕັງໄວ້ນີ້ໄປໂລດ. ໂອເຄ ເອົາລະ ໄປເອົາເພິ່ນມາ ໄປເນາະ ມີແຕ່ອັນ ຄ່ຳແລ້ວພີ່ນ້ອງເອີຍ ຊ່ອຍກັນ. ໂອ້ ໜັກບໍ່ເອື້ອຍ ໜັກບໍ່? ຮະ ໂອ້ຍ ສ່ຳນີ້ບໍ່ໜັກນະ ເບິ່ງເດີຫົວເດີ. ເອົາລະ ອັນບໍ່ແລ້ວເຈົ້າມາຈອບເບິ່ງນຳນີ້ເດີ. ດຽວມັນຊິເຫ່ຍ ມັນເຫ່ຍແລ້ວ ຂ້ອຍບໍ່ໄດ້ຊື້ມາໃຫ້ເດ້ບາດນີ້ ໄດ້ພາເອົາອັນອີ່ຫຍັງເກາະ ໃບກະສອບປຸຍເດ້ ໄປປິດເອົາໜ້າຕ່າງ. ເອົາມາໃສ່. ຫັ້ນແຫຼະພີ່ນ້ອງ ເອົາຊ່ອຍກັນ ເບິດແລ້ວບໍ່? ເບິດແລ້ວ ຮຽບຮ້ອຍແລ້ວເນາະ. ບັດນີ້ໂຕຂາວໆນັ້ນ ບັດນີ້ເນາະ ເບິ່ງເດີ ໂຕນັ້ນດຽວໃຫ້ທາງຊ່າງເພິ່ນໂຈມກໍໄດ້ ໂຕນັ້ນ ເພາະວ່າຖ້າໂຈມບໍ່ລະວັງນີ້ມັນຊິແຕກ. ໂອເຄ ບາດນີ້ເນາະ ໄປ ຕຽມມາຈອບເບິ່ງເດີ. ໄມ້ເນາະ ໄມ້ 5 ຄູນ 10 ເຮັດບັນໄດໃຫ້. ໄປເນາະ ດຽວມາເບິ່ງພີ້ກ່ອນ. ຊ່າງເຮົາເນາະ ຈົນຄ່ຳຈົນມືດ. ໂຕນັ້ນກໍເອົາໄປໄວ້ພຸ້ນບໍ່? ແມ່ນແຫຼະ ໄວ້ພຸ້ນໝົດ. ມີແຕ່ຊຸມເຈົ້າແຫຼະໂຈມ ອັນນີ້ຢ້ານນ້ອງໆເພິ່ນໂຈມບໍ່ນັ້ນ ດຽວມັນຊິແຕກ. ພັກຄືກັນ. ພໍດີແລ້ວເນາະ ຄ່ຳແລ້ວເນາະ. ຫາຄາດມາກວດເນາະ ມີຢູ່ບໍ່ຄາດ? ຄາດມາກວດມີຢູ່ບໍ່? ບໍ່ມີ. ຫາຊື້ ຫາຄາດມາກວດ ແລ້ວກໍເອົາໄວ້ຈຸເສດພວກນີ້ ຈຸດໄຟພວກນີ້. ປັດກວດທຳຄວາມສະອາດນັ້ນແຫຼະເບາະ ມັນສະອາດສະອ້ານໄປນຳ. ກວາດຊິບໍ່ນີ້. ເນາະ ພາກັນເກັບມ້ຽນດີແລ້ວນີ້ ພາກັນນັ້ນແຫຼະ ເສດໄມ້ພຸ້ນກັບພື້ນພຸ້ນກໍ ຄັນວ່າງກໍພາກັນຕັດເອົາ ແລ້ວກໍມາເຮັດພື້ນຈຸເອົາເດີ ຕົວລຸ່ມພຸ້ນ. ກະ ໂອ້ຍ ຂີ້ຕະ ກັດເອົາໄວ້ພື້ນໄວ້ຈຸ ບັດວ່າງຫັ້ນນະ ຊຸມເຈົ້າບໍ່ໄດ້ຈຸພື້ນຈຸໄຟ. ອ່ະ ມາພີ້ ມາ ອ່ະ ດຽວຈັບນີ້ ປະມານນີ້ນະ ໂອເຄ ໃສ່ຮຽບຮ້ອຍແລ້ວບໍ່? ຕັດຮຽບຮ້ອຍແລ້ວ ເຫຼືອແຕ່ໂລ ອັນ ເດີນຕົວນີ້ເນາະ ເດີນຂ້າວ. ມື້ໃສ່ແລ້ວ ມື້ ໃສ່ໄມ້ຂ້າວເປັນລົມ ແລ້ວມັນຈະເຫຼືອແຕ່ມຸງ. ມີແຕ່ເຈົ້າ ຊຸມເຈົ້າແລ້ວວັດໄວ້ ວັດແລ້ວກໍຈົດໄວ້ ຄຸມກວ້າງຄຸມຍາວ. ອັນ ຕົວນີ້ນັ້ນ ເຈົ້າເດີນຕົງເດີ ຕົວນີ້ເດີ ເດີນຊ້ຳຕາມໜ້າມັນແຫຼະ. ແມ່ນ ເພາະວ່າບັດຂຶ້ນຫຼັງຄາແລ້ວມັນຊິຕອກຍາກກວ່ານີ້ນະ. ຕອກກ່ອນເດີ ເຂົ້າກ່ອນເດີ ລົດຕົວນີ້ເຂົ້າກ່ອນຫຼັງຄາກໍໄດ້ ຕົວນີ້ ຕອກລາຍຍາວເດີ ຕອກລາຍຍາວເດີ ຕັດເອົາເດີ ຕັດແລ້ວສຽງໄປຕາມລາຍໄປຊີ້ແຫຼະ ຕາມໜ້າມັນແຫຼະ. ຮະ ບໍ່ ບໍ່ເອົາວ່າຊັ້ນ ບໍ່ງາມ ບໍ່ງາມ ບໍ່ຜ່ານວ່າຊັ້ນ ຕັດສຽງເອົາ ຕັດໄປສຽງໄປຕາມໜ້າມັນນີ້ລະ ເປາະ ເປາະໄປເລີຍໂລດລະ ເປາະໄລ່ລົງມາ. ຂ້າງນັ້ນກໍຄືກັນ ຄ້າຍໆໃຫ້ມັນເປັນກີບເດ້ ເປັນກີບສຽງລົງ. ລົງອີກໜ້ອຍໜຶ່ງ ລົງອີກສ່ຳນີ້ຄືວ່າ ເຈີໄປຊິ ໂອ້ຍ ນ້ຳມັນ ເສັ້ນໜຶ່ງ ນ້ອງເສັ້ນ ເພິ່ນເຈາະຫຼວງ ເພິ່ນໃຫ້ເຈາະ ມີແຕ່ໄລ່ຕົວນີ້ນະ ໄລ່ຕີຕົງໄວ້ເລີຍ. ແລ້ວກໍຕອກກ່ອນຈັ່ງຂຶ້ນສັງກະສີ ມັນຈັ່ງເຮັດງ່າຍນະ. ປະຊຸມເຈົ້າຂຶ້ນສັງກະສີແລ້ວນີ້ ໂອ້ ຍາກເດ້ນີ້ ຕົວນີ້ນີ້. ຕອກກ່ອນຈັ່ງຂຶ້ນ. ມັນຊິຍາກເນາະ ເນາະ. ອ່ະ ຫຍັບມາພີ້ເລີຍ. ມີແຕ່ອັນເຄື່ອງກ່ຽວກັບປະຕູໜ້າຕ່າງພວກນີ້ນະ ມື້ນີ້ເຮົາຊື້ມາຄົບເບິດເລີຍເດີ ເປັນບານພັບບານຫຍັງຢູ່ໃນຖົງ ເພິ່ນ ເຮົາຊິເອົາໄວ້ໃນເຮືອນເຂົາເຈົ້າແຫຼະ ເວລາຊຸມເຈົ້າຕິດຕັ້ງນະ ເອົານຳລາວຫັ້ນ. ລາວເກັບໄວ້ໃນເຮືອນຫັ້ນ ກັບອັນນ່າ ຕອກຕະປູຕົວນີ້ເຮົາກໍຊື້ມາແລ້ວ ຕະປູນ້ອຍ ຕະປູສອງນະ ຕະປູຈິກຫັ້ນນະ. ແມ່ນ ປູກຕົວນັ້ນແຫຼະ ເຮົາຊື້ມາແລ້ວ ແຕ່ອັນ ຄັນໃສ່ເມອັດນີ້ ຝົນສາດໃສ່ນີ້ ຜຸບໍ່ໄດ້ນີ້ກໍເນາະ. ເນາະ ຍັງກະເຕັກກວ່າຜ້າກະຈາດແລ້ວເນາະ. ຊິໃຊ້ໄມ້ຜ້າກະຈາດຫັ້ນແຫຼະ ເພາະວ່າເຮັດຈັ່ງໃດ ອັນນີ້ເຮົາເຮັດໄປຕາມງົບເນາະ. ເພາະວ່າຖ້າມີງົບກໍຢາກໄດ້ໄມ້ຜາເຊລາຫັ້ນແຫຼະພີ່ນ້ອງ ແຕ່ວ່າມັນງົບມັນບໍ່ມີ ເພາະວ່າທາງພໍ່ເພິ່ນບອກວ່າ ພໍ່ເບິດງົບແລ້ວ ໄດ້ແຕ່ຊ່ຳນີ້. ຕາມທີ່ຄຸຍກັນນັ້ນແຫຼະ ກໍສັງກະສີກໍທຳມະດາ ແບບນັ້ນແຫຼະ. ປີປາຍກໍເຮົາກໍຮູ້ແລ້ວ ມັນປີນີ້ສັງກະສີຄືຊຸມື້ນີ້ ມັນກໍ ມັນບໍ່ຄືແຕ່ກ່ອນເນາະ ມັນກໍຂີ້ໝ້ຽງໄວພີ່ນ້ອງ. ໝ້ຽງໄວ ເຮັດແນວໃດ ໝ້ຽງໄວກໍຕາມໃຊ້. ໄຄກວ່າເກົ່າຢູ່ດອກເນາະ. ແມ່ນ ອັນນີ້ກໍຊິເປັນຜ້າກະຈາດແນມເອົາ ແຕ່ວ່າລາຍຕົວນີ້ນີ້ ດຽວເຮົາຊິຊື້ອັນເປັນແຜ່ນອັນນັ້ນມາ ແຜ່ນອີ່ຫຍັງເກາະເຂົາຮ້ອງນະ ແຜ່ນຄືແຜ່ນບາງໆຫັ້ນນະ ປະມານຈັກສອງແຜ່ນນີ້ກໍພໍລະ ຕົວນີ້ ສອງຫຼືສາມແຜ່ນ ຊຸມເຈົ້າຕັດໃສ່ເອົາ ແຕ່ລອບໆເພິ່ນ ລອບໆນ້ອງໃສ່ຜ້າກະຈາດເອົາ. ຕອກສີໜ້າ ໄລ່ສັງກະສີ ໄລ່ໃຫ້ມັນແລ້ວ ໃສ່ເປັນລົມຫຍັງກ່ອນ ຈັ່ງໄດ້. ຍັງເຮັດຕາມຊຸມເຈົ້າຖະໜັດຫັ້ນແຫຼະ. ດຽວຊິເຂົ້າມາເລື້ອຍໆ ດອກມາຕິດຕາມເບິ່ງ. ແທກເບິ່ງ ຄືໄລ່ໄດ້ແລ້ວ. ມື້ອື່ນເຮົາກໍຊິໄລ່ແກ່ດິນບລັອກ ເອົາຊາຍຫຍັງມາຖິ້ມໄວ້ນີ້ ໄວ້ກໍ່ບັນໄດ. ມັນຈະໄດ້ເຮັດຖານບັນໄດຫັ້ນນະ. ບລັອກກໍປະມານ 20 ປາຍກ້ອນນ້ອຍໆນີ້ແຫຼະ ຫຼືວ່າ 20 ນີ້ແຫຼະ ເພາະວ່າເຮືອນມັນກໍບໍ່ໄດ້ໃຫຍ່. ໄປ ດຽວໄປເອົາຕົວນັ້ນແລ້ວລົງໄປ ໄປໂຈມຊ່ອຍກັນນະເຮົາເນາະ. ເອົາລະ ເອົາໄມ້ມາໃຫ້ລາວບ່າວກ່ອນກໍໄດ້. ໂອເຄ ເອົາ ພີ່ນ້ອງເອີຍເນາະ ດຽວຫົກແຜ່ນພໍບໍ່ພໍ່? ຫົກແຜ່ນພໍບໍ່? ຄັນບໍ່ພໍແລ້ວຈັ່ງວ່າກັນເນາະ. ໃຫ້ຊຸມເຈົ້າຕັດໄລ່ລຽງມັນກ່ອນ ແຕ່ເຮົາສະເລ່ຍເບິ່ງນີ້ປະມານ ອັນລະ ໄປເອົາຖົງອັນນັ້ນມາ ເຈົ້າເອົາມາໄວ້ເຮືອນເຈົ້າເດີ. ເອີ້ນແມ່ເຈົ້ານອນນະ ຖົງຕົວນັ້ນ ເອົາໄປ. ຖົງອາໄຫຼ່ມາແລ້ວ ຕົວນັ້ນສຳຄັນເດ້. ເອົາມາໄວ້ເຮືອນນ້ອຍຫັ້ນເດີ. ຕູບນ້ອຍພຸ້ນ. ຄົບເບິດແລ້ວຢູ່ຫັ້ນແຫຼະ ໄລ່ເຮົາໄລ່ມາຄົບເບິດແລ້ວ. ແຕ່ຮອດມື້ກໍແມ່ນຕິດຕັ້ງ. ໂຈມເອົາແຫຼະ ວ່າຊິຖອຍລົດກໍມັນກະເທີນໄດ໋. ໄປ ພໍດີລະ. ຕົວນີ້ຊິໃຊ້ຕອກຕົວນີ້ພີ່ນ້ອງ. ແມ່ນ ເຮັດນອນເສັດລະ. ໄປ ມາເຮົາ ແຜ່ນດຽວບໍ່? ຄືບໍ່ເອົາຫຼາຍແຜ່ນໂລດ? ສອງແຜ່ນບໍ່? ໄປ ໂຈມເອົາກະເທີນ. ຝາກໄວ້ກ່ອນກໍໄດ້. ຂີ່ໄປພຸ້ນກິນນີ້ພີ່ນ້ອງ ບໍ່ຮູ້ວ່າຊິເອົາຝາກ ໂອເຄ ວ່າຊິເອົາໄວ້ໃສ. ເອົາລົງພຸ້ນບໍ່ນະ? ເອີ ເອົາໄວ້ນີ້ບໍ່ໄດ້ເນາະ. ຕົກນີ້ແຫຼະກິນນີ້ພີ່ນ້ອງເອີຍ ຕ່ຳໂລດ. ເອົາ ອັນເດັກນ້ອຍຊິບໍ່ນັ່ງແຕກບໍ່? ບໍ່ໃຫ້ນັ່ງແລ້ວ ນັ່ງມັນກໍແຕກ. ໂອ້ ແຕກເດ້ນີ້ ເບິ່ງເດ້ນີ້. ມີແຕ່ຫ້າມແຫຼະເນາະ ຢ້ານເດັກນ້ອຍ ຢ້ານວ່າໝ່ອງຕຽງໝ່ອງຫຼັບໝ່ອງນອນເຂົາເຈົ້າມາຫຼິ້ນຢູ່ນີ້ໂລດ. ນັ່ງໄປບິອອກອັນນັ້ນແລ້ວ ຂອງມື. ແລະມີແຕ່ບອກເອົາແຫຼະເນາະ. ໃຊ່ ໄປ ອີກສອງແຜ່ນ. ໄປ ດູແລເບິ່ງເອົາ ເປັນຈັ່ງໃດຊະ. ມື້ທີສອງມື້ນີ້ພີ່ນ້ອງເນາະ ດຽວເຮົາຕິດຕາມເບິ່ງນຳກັນ. ນີ້ ຕົວນີ້ເລີ ເອົາໄປໄວ້ເດີ. ນີ້ ຕົວໄລ່ນີ້ ເອົາໄປໄວ້ອັນໝ່ອງພຸ້ນແຫຼະ ໝ່ອງເຮືອນແມ່ເຈົ້ານອນພຸ້ນແຫຼະ ນີ້ຕູ້. ພໍດີແລ້ວ ເລີກແລ້ວຊຸມເຈົ້າກໍເນາະ. ເລີກແລ້ວ 5 ໂມງ. 5 ໂມງປາຍແລ້ວເນາະ. ມີແຕ່ກະຊັບຕອນນັ້ນແຫຼະ ຢ່າຫ້າມໃຫ້ຄົນມານັ່ງເນາະ ດຽວມັນຊິແຕກ ມັນຊິຜຸພັງ. ໄປ ຕາມນັ້ນແຫຼະພີ່ນ້ອງເອີຍເນາະ. ເຈົ້າເດີນເຂົ້າແບບຖີ່ໄວ້ເດີນີ້ພີ່ນ້ອງເອີຍ ຖີ່ໄວ້ເພື່ອອະນາຄົດຂ້າງໜ້າໄດ້ປູກະເບື້ອງເນາະ. ໂອ້ ຂີ່ລົດມາລົດເປັດພີ່ນ້ອງເອີຍ ເປັດຂີ່ຕັດໜ້າລົດ ນີ້ ຂົນແຕກຈາກລົດ ດີແຕ່ບໍ່ເປັນຫຍັງລົດກະ ຊະ ເອົາ ເບິ່ງນຳກັນ ບໍ່ມີບັນໄດຂຶ້ນບໍ່? ຂຶ້ນທາງໃດນີ້? ນີ້ບໍ່? ໃຕ້ຕົວນີ້ບໍ່? ໂອ້ ເນາະ ມັນບໍ່ໄດ້ນ້ອຍເດ້ ບັດຂຶ້ນມານີ້ ເທິມໆຢູ່ເນາະ. ເອົາ ດຽວແປັບໜຶ່ງພີ່ນ້ອງ ຂຶ້ນໄປເບິ່ງນຳກັນ. ຂຶ້ນມາສ່ອງເບິ່ງຜົນງານກ່ອນເນາະ ວ່ານຽນ ຫຼືວ່າຈັ່ງໃດພີ່ນ້ອງ. ຄັ້ງແລກເດ້ນີ້ເນາະ ທີ່ໄດ້ຮ່ວມງານກັບທາງທີມງານ ທາງພໍ່ງາເນາະ ລາວຊື່ຍາພີ່ນ້ອງ. ມື້ອື່ນອາດຈະເຫັນແປ້ນປູ ມື້ອື່ນ. ໂອ້ຍ ກວ້າງແໜ້ນໜາຄັກອີ່ຫຼີນີ້. ຄັກໆໆ ແບບນີ້ ຊົມວິວຢືນຢູ່ນີ້. ນີ້ກໍຊິໃສ່ໜ້າຕ່າງໃຫ້ລາວສອງບານຢູ່ນີ້ພີ່ນ້ອງເອີຍ ແລ້ວກໍຫັນມາ ບົງຢືນ ກໍຊິໃສ່ຕົວນີ້ ທາງເຂົ້າມາບົງໜຶ່ງ ປ່ອງຢ້ຽມ ແລ້ວກໍປ່ອງຢ້ຽມເນາະ. ເອົາມືໄວ້ພຸ້ນບໍ່ນີ້ກະ? ອໍ ໄວ້ຕາລ່າງພຸ້ນບໍ່? ເອົາ ສະເກັບ ວົງລະ 300,000 ປາຍ ວົງລະ 300,000 ປາຍ ຕົວນີ້ພໍດີແລ້ວ ອັນໃຫ້ນ້ອງໆເພິ່ນເອົາໄປໄວ້ໃນພຸ້ນເນາະ ຊັ້ນກໍໄວ້ເຮືອນນ້ອຍລາວຫັ້ນກໍໄດ້. ເອົາ ຍົກຍ້າຍໄປຊະພີ່ນ້ອງເອີຍເນາະ ເຮັດແນວໃດ ເພື່ອຄວາມປອດໄພ ຖ້າມັນຕົກເຮ່ຍເສຍຫາຍມາແລ້ວນີ້ ເຮົາເວົ້າເລື່ອງຊື້ໃໝ່ແລ້ວເດ້ພີ່ນ້ອງເອີຍເນາະ. ບໍ່ມີນີ້ແລ້ວໄດ໋ນີ້. ໄປເນາະ ຕາມນັ້ນແຫຼະພີ່ນ້ອງເອີຍ ຈັ່ງວ່າຈັ່ງຄຸຍນຳກັນ. ໂອ້ ຄັກໆໆ ພີ່ນ້ອງເອີຍເນາະ. ແໜ້ນໜາເລີຍ. ອ່ະ ລົງກ່ອນບາດນີ້. ໄປຊະເນາະ ໂຍກຍ້າຍກໍມີແຕ່ວ່າເອົາໄປໄວ້ພຸ້ນແຫຼະເນາະ ເພື່ອຄວາມປອດໄພ. ເດຕົກເຮ່ຍເສຍຫາຍມາ ມັນຍາກໄປໜ້ອຍເນາະ ເຮົາຊື້ມາເລີຍ. ເອົາເນາະ ມີແຕ່ວ່າແຈ້ງຍອດນຳກັນເນາະ. ມື້ນີ້ເຮົາມີຢູ່ສອງລາຍການເນາະພີ່ນ້ອງ ສອງສາມລາຍການນີ້ແຫຼະເນາະ. ບິນສະເພາະບານນ້ອຍນີ້ມີຢູ່ຫົກ ບານໃຫຍ່ນີ້ໜຶ່ງ ເບິດໄປ 1,490,000 ກີບ. ເອີ ສ່ຳນັ້ນເລີຍ ໜ້ອຍໜຶ່ງກໍເນາະ ໜ້ອຍດຽວໜຶ່ງ. ບາດນີ້ບິນຕົວນີ້ບິນອາໄຫຼ່ ອາໄຫຼ່ກ່ຽວກັບອຸປະກອນຕົວນີ້ລະ ແມ່ນເບິດເລີຍ ຄົບເຊັດເບິດເລີຍ ເບິດໄປ 750,000 ກີບ 700,000 ພໍດີ 2 ລ້ານປາຍເນາະ. ມາສ່ຳນີ້ແຫຼະ ເຫັນໜ້ອຍດຽວນີ້ແຫຼະ 2 ລ້ານປາຍເນາະ. ໜ້ອຍດຽວໜຶ່ງ. ເຄື່ອງຂອງມັນແພງ ແຕ່ວ່າຄື ກໍຄືເວົ້າແນ່ເນາະ ຄືຫາເງິນຫາຫຍັງບໍ່ໄດ້ເນາະ ບໍ່ໄດ້ເຮືອນໄດ້ຊານດອກ ມັນຍາກ. ອັນນີ້ກໍບຸນທາງນ້ອງເພິ່ນ ອັນນີ້ກໍພໍເພິ່ນຊ່ອຍ. ບຸນທັງເຮົາແລ້ວ ບຸນຫົວຍ້ອນລູກ. ໂດຍ ໂອ້ຍ ເຮົາຊິຫາ ນະ ເອົາລະເນາະ ພີ່ນ້ອງເອີຍ ກະພູດຄຸຍນຳກັນ ເບິ່ງນຳກັນ ມີແຕ່ວ່າດຽວມາຕິດຕາມເບິ່ງຕໍ່ໄປອີກເນາະ ບ່າວຊຽງຊິຊື້ຫຍັງມາມອບໃຫ້ ແລ້ວກະຕິດຕາມເບິ່ງຕົວນີ້ນຳເນາະ. ໄປເນາະ ລາພີ່ລານ້ອງໄປກ່ອນ ພົບເຈີກັນຮອບໜ້າເນາະ ພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີເນາະ ຂອບອົກຂອບໃຈພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນເນາະ. ບາຍບາຍພີ່ນ້ອງເນາະ. ອ່ະ ພາລູກມາ ເອົາ ສະບາຍດີທາງປ້າລຸງກ່ອນ. ສະບາຍດີ. ໂອເຄ ເອົາ ເອົາ ມາລະເອື້ອຍ ໄປເນາະ ເອົາໄປໄວ້ພຸ້ນແຫຼະເນາະ. ໂດຍ. ເບິ່ງນຳກັນຫັ້ນແຫຼະ. ຖົງຫຍັງຊະນີ້ນະ ຖົງຕະປູບໍ່? ຖົງຕະປູບໍ່? ເອົາຖົງຕະປູໄປເກັບແດ່ລະ ນີ້ຢູ່ເທິງນີ້. ເອົາຂຶ້ນໄປເອົາຖົງຕະປູແດ່. ອ່ະ ຕາມນັ້ນແຫຼະພີ່ນ້ອງເນາະ ຕິດຕາມເບິ່ງນຳກັນເນາະ ເຊົ້າແລງ ເຊົ້າແລງ ທຸກຂັ້ນຕອນເນາະ. ໄປ. ບາຍບາຍເດີພີ່ນ້ອງເດີເນາະ.